ແລ້ວມາຢູ່ ພໍດີເຫັນ. ໂອ້ ແຕ່ດົນແລ້ວ. ຮອດເດືອນບໍ່? ໄດ້ແລ້ວ 2-3 ເດືອນແລ້ວ. 2-3 ເດືອນ. 2-3 ເດືອນ. ຖາມນ້ອງ 2-3 ອາທິດ. ນ້ອງລາວບໍ່ຮູ້ ນ້ອງເພິ່ນບໍ່ຮູ້. ຫາກດົນແລ້ວລາວມາ ແຕ່ເຈີກັນກັບເຮົາກໍດົນເຕີບ. ແມ່ນ. ໃສແຫຼະນ້ອງລິງໄປໃສແຫຼະ? ລິງເອີຍ ນ້ອງມາພີ້. ມານັ່ງພີ້ລະ ນ້ອງລິງ. ເອົາ ໄປໆມາໆບໍ່ສາວຜູ້ໄທ? ຂໍອະນຸຍາດ ໄປໆມາໆບໍ່? ຍັງທ່ຽວຢູ່ບໍ່? ຂໍອະນຸຍາດເວົ້າຕາມຕົງເລີຍເດີ. ເອົາ ເວົ້າຕົງໆ ໂດຍ ສາວຜູ້ໄທ. ບໍ່ມັກອ້ອມຄ້ອມ. ຖາມວ່າໄປໆມາໆກໍບໍ່ແຫຼະ. ຕັດສິນໃຈວ່າມາຢູ່ນຳແມ່ແລ້ວ. ແຕ່ວ່າກັບຜົວບໍ່ທັນປາກັນຕິ? ຈັກ ຍັງບໍ່ຮູ້ຄືກັນ. ສະແດງວ່າລາວມີແນວຄິດສອງຈິດສອງໃຈເດີ ສາວຜູ້ໄທ. ເດ້ ນ້ອງຫຼ້າມານັ່ງຂ້າງນີ້ກໍໄດ້ ມານັ່ງນຳເອື້ອຍ ມານັ່ງນຳເອື້ອຍກໍໄດ້. ເດ້ ຂຶ້ນນັ່ງ ຂຶ້ນນັ່ງເອື້ອຍ. ອັນນີ້ນ້ອງສາວ ນ້ອງສາວຍັງໜ້າຕາບໍ່ຄືກັນ. ສະບາຍດີນ້ອງຫຼ້າ. ອັນນ້ອງສາວນັ້ນໄດ້ຄືບໍ່ຄືກັບເອື້ອຍເລີຍ. ພີ່ນ້ອງເອີຍ ບໍ່ໄດ້ຄືກັນເລີຍເດ້. ແຕ່ວ່າເວົ້າງ່າຍໆ ກໍຍັງບໍ່ແນ່ໃຈວ່າເຊົາກັນບໍ່ ຫຼືອີ່ຫຍັງແມ່ນບໍ່ ສາວຜູ້ໄທ? ຖ້າວ່າຖາມວ່າເຊົາກັນແລ້ວກໍເຊົາແລ້ວ. ເຊົາແລ້ວ. ເຊົາແລ້ວ ຫຼືວ່າແບບໃດ? ຂ້ອຍບໍ່ເຂົ້າໃຈ ບັດຢູ່ພຸ້ນບັດ ມັນຊິວ່າແນວໃດ ມັນເວົ້າບໍ່ຄືກັນເນາະ. ຜົວເພິ່ນນີ້ພັດວ່າເພິ່ນວ່າຖືກຍາກ ຄັນຊິເວົ້າພື້ນນະ. ແຕ່ວ່າບັດສາວຜູ້ໄທພັດຄືວ່າ ເຈົ້າມາກ່ອນຜົວເຈົ້າຊິຖືກຍາກບໍ່ ຫຼືວ່າຜົວຖືກຍາກກ່ອນແລ້ວຈັ່ງໄດ້ມາພີ້? ຜົວຖືກຍາກກ່ອນຈັ່ງໄດ້ມາ. ແລ້ວຄວາມໝາຍວ່າ ກໍເລີຍຕັດສິນໃຈມາພີ້ເລີຍ. ແມ່ນ. ແລ້ວລູກເຈົ້າເດ້ຊະ? ຢູ່ນຳແມ່. ມານຳເຈົ້ານີ້? ເຈົ້າ. ຢູ່ນຳແມ່. ມາເບິດ ລູກເຈົ້າມີຈັກຄົນກັບສາວຜູ້ໄທ? ຜູ້ໜຶ່ງ. ຜູ້ໜຶ່ງ. ເຈົ້າ. ສາວວ່າລາວນີ້ມາເລີ່ມຕົ້ນໃໝ່ ມາ ມານັບໜຶ່ງໃໝ່ເດ້. ເຈົ້າ. ແຕ່ຄວາມໝາຍວ່າບັດນີ້ຫັ້ນ ຄືຊິເອົາງ່າຍໆຊະວ່າ ຄືຊິດົນເຕີບຜົວເຈົ້າເນາະ? 7 ປີ. 7 ປີ. ເຈົ້າ. ແໜ້ນເຕີບຢູ່. ຂ້ອຍ 7 ປີ. ເຂົາຖາມວ່າ ເຈົ້າ ປູ່ຍ່າເພິ່ນຖາມວ່າ ເຈົ້າຖ້າໄດ້ແຕ່ສ່ຳໃດ? ແລ້ວຂ້ອຍຖ້າໄດ້ແຕ່ 3 ປີ. ມັນຄືຊິເປັນໄປບໍ່ໄດ້ແລ້ວຊັ້ນເນາະ. ເຈົ້າ. 7 ປີມັນກໍດົນນະ. ແຕ່ຄົນເຮົາຄັນບໍ່ໄດ້ຢູ່ນຳກັນຈັກປີ ເຂົາຊິ 3 ປີມັນກໍຂາດກັນເອງອັດຕະໂນມັດເນາະ. ຢູ່ນີ້ມັນບໍ່ຮອດແລ້ວ 3 ປີ. ມັນບໍ່ຮອດແລ້ວ. ແມ່ນ. ຄືຄວາມໝາຍວ່າ ຜົວເຈົ້າຖືກຍາກ ຖືກຍາກໃນຂໍ້ທີ່ກົດໝາຍທີ່ເພິ່ນວ່າ ສ່ຳວ່າເພິ່ນນີ້ເປັນຄົນຖິ້ມເຈົ້າໄດ໋. ແມ່ນ. ເພິ່ນເວົ້າແນວນັ້ນເດ້ເຈົ້າ. ໃນກົດໝາຍນີ້ບໍ່? ແມ່ນ. ເຮົາເຮັດ ເວົ້າງ່າຍເຮົາຜິດເດ້. ຜິດ. ຄັນເຈົ້າຢາກອັນນັ້ນເສີ ເຈົ້າກໍຢູ່ກັບລູກກັບເມຍເຈົ້າລະ ຄວາມໝາຍປະມານ ເວົ້າເລື່ອງແນວນີ້ເສີ ເວົ້າເລື່ອງວ່າຄວາມມັກຄວາມຮັກຫັ້ນນະ ວ່າເພິ່ນວ່າຄວາມມັກຄວາມຮັກ ກໍເພິ່ນວ່າມັນ ອັນນັ້ນບໍ່ກ່ຽວອີ່ຫຍັງເລີຍ ມັນກ່ຽວກັບຄົນພຸ້ນອັນນັ້ນ. ມັນກ່ຽວກັບໂຕບຸກຄົນວ່າ ຄວາມມັກຄວາມຮັກຂອງແຕ່ລະຄົນນະ ຊິອົດທົນໄດ້ສ່ຳໃດຫັ້ນນະ. ຄວາມອົດທົນຂອງ ແຕ່ວ່າການເວລາກໍເນາະ ໃຊ້ຊີວິດຄົນເຮົາເຖົ້າໄປເຖົ້າໄປເນາະ. 7 ປີມັນກິນເວລາໄປຫຼາຍເດ້ 7 ປີ ມັນບໍ່ແມ່ນນ້ອຍໆເນາະ. ຈ້າ. ຊີວິດເຮົາສ່ວນໜຶ່ງພຸ້ນລະ. ສາວໄທ ຜົວເຈົ້າຖືກນີ້ດົນແລ້ວບໍ່? ຕົວລາວຖືກ 7 ປີນີ້ ໄດ້ແລ້ວປະມານ 2-3 ເດືອນເນາະ. ແຕ່ເດືອນ 12 ວັນທີ 21. ແຕ່ເດືອນ 12 ວັນທີ ຊ່ວງນັ້ນເຮົາບໍ່ໄດ້ເຂົ້າໄປເນາະ ບ້ານນ້ອງຄູນເນາະ. ບໍ່. ເຄິ່ງປີແລ້ວເດ້ຊັ້ນເນາະ. ຈ້າ. ເຄິ່ງປີ. ຊ່ວງນັ້ນຂ້ອຍເຫັນຢູ່ຜົວເຈົ້າເນາະ. ເຫັນ. ແລ້ວລາວມາຖືກຫວ່າງຫຼັງນີ້. ແລ້ວບັດນີ້ເຈົ້າກໍເລີຍພາຫອບລູກຂອງເຕົ້າມາຢູ່ພີ້ເລີຍ. ຈ້າ. ມື້ນັ້ນຄືວ່າເຮົາຂີ່ລົດເຂົ້າ ບາງບໍ່ດົນນີ້ກໍເຫັນສາວຜູ້ໄທຍ່າງຢູ່ບ້ານນີ້ຢູ່. ຄື ຊຸດນັ້ນນະຂ້ອຍມາຫຼິ້ນ. ໄປຫຼິ້ນບໍ່? ແມ່ນ. ຂ້ອຍເຫັນເຈົ້າຢູ່ມື້ນັ້ນກໍຍ່າງເຫັນ ເພິ່ນເຂົ້າໄປກ່ອນແລ້ວ ແຕ່ຂ້ອຍບໍ່ສຳບາຍຢູ່ແຕ່ພຸ້ນ ແລ້ວກໍມາຫຼິ້ນເຮືອນແມ່ ແລ້ວກໍກັບໄປຢູ່ພຸ້ນຄືເກົ່າ. ອໍ. ແລ້ວບັດນີ້ແຫຼະ ທົນບໍ່ໄດ້ ແລ້ວກໍບອກປູ່ບອກຍ່າວ່າ ຂ້ອຍຂໍມາຢູ່ພີ້ ແລ້ວກໍປູ່ຍ່າບອກວ່າໃຫ້ຂ້ອຍນີ້ລໍຖ້າຢູ່ 6 ປີ ແລ້ວຂ້ອຍຖ້າບໍ່ໄຫວ ຂ້ອຍຖ້າໄດ້ແຕ່ 3 ປີ. ກໍໝາຍວ່າເຈົ້າຖ້າຜົວເຈົ້າໄດ້ແຕ່ 3 ປີ. ເຈົ້າ ຖ້າໄດ້ແຕ່ 3 ປີ ແລະ ສະຖານະການລາວຕອນນັ້ນມັນປະມານແບບກືນບໍ່ໄດ້ ຄາຍບໍ່ອອກ ບໍ່ມີຫຍັງແບບວ່າສະບາຍໃຈ ພໍແບບມາຫາພໍ່ຫາແມ່ ພໍໄດ້ປຶກສາ ພໍໄດ້ລົມ ຄວາມໝາຍເນາະ. ແບບ ເຈົ້າ ຢູ່ຫັ້ນມັນກໍຢູ່ຜູ້ດຽວ ຢູ່ແບບງຽບເຫງົານະ ເຂົາເຈົ້າວ່າຢູ່ຫັ້ນ. ເຈົ້າ. ແມ່ນ. ຜົວກໍບໍ່ໄດ້ຢູ່ເດ້. ບໍ່ເຄີຍຢູ່ເຄີຍກິນນຳກັນແຫຼະ ມັນບໍ່ມີອີກຄົນ ຄວາມໝາຍນັ້ນນະ ເຂົ້າໃຈຢູ່. ໄປບາດດຽວເລີຍນະ ແລ້ວມັນບໍ່ມີຄົນປຶກສາ ບັດນີ້ຄືຜູ້ນີ້ ຈັກຊິເວົ້າກັບໃຜນະ. ແມ່ນ. ມີແຕ່ພີ່ນ້ອງທັງຜົວທັງຫຍັງຊິປຶກສານຳຜູ້ໃດ ຄັນທັງພີ່ນ້ອງເຕັງໃຜມີຫຍັງກໍເວົ້າສູ່ກັນຟັງຈົນເບິດເນາະ. ເຈົ້າ. ມີແຕ່ປູ່ຍ່າຕາຍາຍໝົດເດ້ ມັນຄ່ອນຂ້າງຈະຍາກ ໄປເປັນໄພ້ເຂົາ ເວົ້າງ່າຍໆກໍເບິດບ້ານນີ້ເປັນປູ່ເປັນຍ່າເບິດເດ້. ເຂົາຖືເບິດທຸກຄົນເດ້. ແມ່ນເຈົ້າ ແຕ່ວ່າຄືຂອງລາວນີ້ຫາ ເນຍ ທາງລາວເວົ້ານີ້ກໍໜັກເຕີບໄດ້ 7 ປີ ໜັກ ໜັກເຕີບ 7 ປີ. ລູກກໍຈົນໃຫຍ່ພຸ້ນແຫຼະອອກມານະ. ລູກໃຫຍ່ແລ້ວ. ຄັນຄົບ 7 ປີເພິ່ນມາກະປະມານ 9 ປີແຫຼະລູກກະ. ດຽວນີ້ລູກຈັກປີແລ້ວສາວຜູ້ໄທ? 3 ປີປາຍ. 3 ປີປາຍ. ມັນກໍຖືກຢູ່ 10 ປີເນາະ 10 ປີໜ້ອຍໜຶ່ງເນາະ 3 ບວກ 7 10 ປີໜ້ອຍໜຶ່ງ. ອັນນີ້ຜົວເຈົ້າຫາກໍເຂົ້າໄປບໍ່ໄດ້ເດີ. ເຈົ້າ. ບໍ່ທັນຮອດປີ. ແລ້ວບັດນີ້ຫັ້ນ ທາງເຂົາຢູ່ພຸ້ນນະ ເຈົ້າຢູ່ຕັ້ງແຕ່ຜົວເຈົ້າອັນນີ້ແລ້ວ ບັດນີ້ເຈົ້າຢູ່ຫັ້ນໄດ້ຈັກມື້ສາວຜູ້ໄທ? ຈັກເດືອນ? ຂ້ອຍຖ້າລາວຢູ່ 6 ເດືອນ. ຢູ່ຫັ້ນ 6 ເດືອນ. ເຈົ້າ. ແລ້ວບັດນີ້ໃຈກໍທຸກໃຈຜູ້ດຽວເນາະ. ເຈົ້າ. ບັດນີ້ມັນຂອດແລ້ວ ບັດນີ້ລາວລ້ຽງ ຖາມວ່າຢາກຖ້າກະຢາກຖ້າຢູ່ ແຕ່ຍາກລູກ ບໍ່ມີເຂົ້າກິນນຳແດ່ ໄປຫາຄົນດຽວແດ່ ຈັກຊິຫາແນວໃດ ບໍ່ມີທາງຫາ ແລ້ວກະຕັດສິນໃຈວ່າມາຢູ່ນຳແມ່ນີ້ ເຮັດຈັ່ງໃດກະຢ່າ ຄ່ອຍກິນຄ່ອຍໄປ ແມ່ຫາຫຍັງກະຍັງສູ່ລູກສູ່ເຕົ້າກິນ. ຢູ່ພຸ້ນກະບໍ່ແມ່ນວ່າປູ່ຍ່າບໍ່ໃຫ້ກິນ ປູ່ຍ່າກະໃຫ້ກິນ ແຕ່ວ່າຢູ່ເຮືອນໃຜເຮືອນມັນແລ້ວ ຢາກກິນດຸໆ ກະເກງໃຈເຂົານຳແດ່. ຄວາມໝາຍວ່າລາວຫັ້ນມັນບໍ່ມີຜົວ ຄືຜົວນີ້ເປັນຈຸດເຊື່ອມຕໍ່ເດ້ ລະຫວ່າງລູກໃພ້ກັບແມ່ເດ້. ຄັນບໍ່ມີຜົວນີ້ກະຄວາມໝາຍວ່າມັນກະສ່ຳເຈົ້າ ສ່ຳວ່າຄົນນອກ ຄັນຊິປຽບທຽບໃສ່ນະ. ແມ່ນ. ຄັນແມ່ນວ່າເປັນຄົນຮັກແພງຢູ່ແລ້ວກະ ມັນກະເວົ້າອີກແບບໜຶ່ງ ແຕ່ວ່າເພິ່ນວ່າ ສ່ວນຫຼາຍມັນຈະເປັນແບບນັ້ນ ເພາະວ່າຈັກຊິຫາແມ່ນລ້ຽງລູກກັນຢູ່ຫັ້ນເນາະ ຜົວບໍ່ຢູ່. ຢ່າງໜ້ອຍລາວມານີ້ນະ ລາວເຮັດວຽກນຳພໍ່ນຳແມ່ ຢ່າງໜ້ອຍກໍພໍໄດ້ເບິ່ງໄດ້ລ້ຽງໄດ້ດູຊ່ອຍກັນ ກໍເຮັດນຳກັນຫັ້ນແຫຼະ. ເຈົ້າ. ລາວກໍຊິຄິດແບບນັ້ນແຫຼະ ກໍຄືເວົ້າງ່າຍ ການທີ່ລາວຊິມານີ້ ທາງອອກກໍຄືແບບຄິດອີ່ຫຍັງບໍ່ອອກ ຈັ່ງໃດກໍຕັດສິນໃຈມາຢູ່ນຳພໍ່ນຳແມ່ ລາວຊິຄິດແນວນັ້ນແຫຼະ. ເຈົ້າ. ໂອ້ ກໍໜ້າເຫັນໃຈລາວເນາະ. ໂອ້ ເປັນຕາເຫັນໃຈ ຕອນຜົວຖືກອັນທຳອິດນັ້ນໄຫ້ເບິດມື້ເບິດຄືນແລ້ວເນາະ. ລູກໄດ້ບໍ່ໄຫ້ຫາພໍ່ບໍ່? ໜ້າຈະບໍ່ທັນຮູ້ຫຍັງເທື່ອ. ຍັງບໍ່ຮູ້. ລາວກໍຮູ້ ແຕ່ເພິ່ນເກີດມາກັບພໍ່ກະແບບບໍ່ຄ່ອຍສົນໃຈເພິ່ນປານໃດແຫຼະ. ເພິ່ນແບບເພິ່ນມັກຢູ່ນຳປູ່ນຳຍ່າເດ້ ບໍ່ໄດ້ຕິດພໍ່ປານໃດ. ເວລາແບບເຂົາເອົາໄປເພິ່ນກະເຫັນ ເຫັນກະເພິ່ນກະບໍ່ສົນໃຈ. ພໍ່ບໍ່ຄ່ອຍສົນໃຈລູກ. ແມ່ນ. ເຮັດໃຫ້ລູກບໍ່ຕິດເລີຍ. ສ່ຳບໍ່ມີຄວາມຜູກພັນກັນ. ຄວາມໝາຍວ່າ ເອົາງ່າຍໆ ວ່າ ມັນເປັນໄປໄດ້ຍາກເລີຍ ທາງສາວຜູ້ໄທເວົ້າເນາະ ຍາກນີ້ເນາະ. ຍາກ ມັນດົນໂພດ 7 ປີ. ດົນ ດົນ ລືມແລ້ວ ຈົນລືມຂ້າວພຸ້ນແຫຼະ. ຂະໜາດເຍີະໄປຈອບກະຈັກຊິໄປແນວໃດ. ເອົາ ແລ້ວຕິດຢູ່ໃສດຽວນີ້? ພຸ້ນ ແຕ່ສະຫວັນ. ຫຼັກ 6. ແມ່ນ. ຊິໄປແນວໃດເນາະ ໄປຢ້ຽມກັນ. ຂະໜາດຢູ່ໃນເມືອງນີ້ກະຍ່າງໄປສົ່ງເຂົ້າແຕ່ວັງຄູນຈົນຮອດຕະຫຼາດເຊໂປນ ຕອນເຊົ້າຕອນແລງ ຕອນເຊົ້າຕອນແລງ ຍ່າງໄປ ຂີ່ລົດໄປກາຍມາກາຍ ເຂົາຈົນສົງສານ ຈົນນ້ຳຕາຈົນອອກ ຍ່າງຈົນເມື່ອຍ. ຍ່າງໄປສົ່ງເຂົ້າຜົວ ຜົວຖືກຄຸກຫັ້ນເນາະ. ເຈົ້າ. ຍ່າງໄປ ບາງຄັ້ງກະນ້ອງຂີ່ລົດໄປສົ່ງ ໄປຢືມລົດເຂົາ ແລ້ວກະໄປສົ່ງ. ໄລຍະ 6 ເດືອນນະ? ເຈົ້າ ຊຸມື້ເລີຍ. ໄປຫາໜໍ່ໄມ້ກະແວ່ສົ່ງເຂົ້າໃຫ້ເພິ່ນກ່ອນ. ບາງຄັ້ງກໍບໍ່ມີເຂົ້າກິນ ກໍຊື້ເຂົ້າກ່ອງຝາກເອົາໄປໃຫ້ເພິ່ນ. ໜ້າເຫັນໃຈແມ່ຍິງເນາະ ຄືວ່າຄິດມາໄດ້ແບບຕອນເຮົາ ລຳບາກກວ່ານີ້ ຕອນເຮົາເຮັດຕອນອີ່ຫຍັງມັນກໍມ່ວນເນາະ ແຕ່ແບບບັດຕອນເຮົາຕົກທຸກໄດ້ຍາກ ຄົນທີ່ທຸກຍາກອີ່ຫຼີກໍຄືລູກເມຍ ຄອບຄົວ. ຂະໜາດເພິ່ນເຮັດກໍເພິ່ນບໍ່ໄດ້ບອກລູກເມຍ ຄົນບໍ່ຮູ້ ບໍ່ຮູ້. ໄປຫາໜໍ່ໄມ້ກັບແມ່ນ້ອງລຸ້ຍ ມາແຕ່ຫາໜໍ່ໄມ້ກັບແມ່ນ້ອງລຸ້ຍ ແມ່ນ້ອງລຸ້ຍເພິ່ນຮູ້ຈັກເດ້ ຂ້ອຍເມືອນຳຫຼັງ ເມືອນຳຫຼັງ ແມ່ນ້ອງລຸ້ຍເວົ້າ ເຈົ້າຢ່າດີ້ນເດີ ເຂົາວ່າດີ້ນໄປຊັ້ນອີກ ມາແຕ່ຫາໜໍ່ໄມ້ນຳກັນ ຍັງໃຫ້ດີ້ນອີກ. ເຂົາເວົ້າວ່າ ເອົ້າ ເຂົາໄປແລ້ວຜົວເຈົ້າ ຈັກໃຈໄປທາງໃດແກະ ຖິ້ມເລີຍໜໍ່ໄມ້. ຈ້າ ຖິ້ມເລີຍໜໍ່ໄມ້. ແບບວ່າ ເອົາ ບັດນີ້ເຂົາຮູ້ນີ້ ພໍ່ແມ່ເຂົາບໍ່ຮູ້ວ່າຈະທຳອິດນະ ເຂົາບໍ່ໄດ້ບອກ. ເຂົາບໍ່ໄດ້ບອກ. ມາຮູ້ທີຫຼັງ. ມາຮູ້ທີຫຼັງ ໄດ້ຍິນໄທບ້ານເຂົາເວົ້າວ່າ ໄປແລ້ວ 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 ບັດຖ້າຄ່ຳໆ ບໍ່ໄດ້ເຫັນຜົວມາແລ້ວກະແລ້ວ ຄິດວ່າແມ່ນອີ່ຫຼີແຫຼະ. ຂະໜາດມື້ໄປຮອດເຮືອນກະ ປູ່ຍ່າກະເຂົາບໍ່ໄດ້ຖາມວ່າເຈົ້າຊິຢູ່ ຫຼືເຈົ້າຊິເມືອ ເຂົາບໍ່ໄດ້ຖາມ. ເຊີຍໃຜເຊີຍມັນບໍ່? ເຈົ້າ ເຊີຍໃຜເຊີຍມັນ. ຄັນເປັນເຮົາເດີ ຄັນສົມມຸດວ່າມັນເກີດກໍລະນີ ເອີຍ ຊິເຮັດແບບໃດເນາະ ບັດນີ້ຊິຢູ່ຈັ່ງໃດ ຖາມແຫຼະ ຕ້ອງໄດ້ຖາມໄດ໋. ຖ້າຄົນເຮົາຖ້າບໍ່ຖາມມັນກໍໃຜກໍບໍ່ກ້າຢູ່ຢູ່ແລ້ວ ເພາະເພິ່ນວ່າຢູ່ນຳດິນນີ້ ຢູ່ເຮືອນກໍຢູ່ ສ່ຳວ່າຢູ່ຜູ້ດຽວເນາະ ແມ່ນຢູ່ວ່າດິນດອນຂອງເຂົາເອງ ຂອງສາວຜູ້ໄທ ຂອງຜົວລາວຈັ່ງຊີ້ນະ ເຂົາຢູ່ຫັ້ນເຮືອນເຂົາເອງ ແຕ່ແມ່ນຢູ່ ແຕ່ວ່າເພິ່ນວ່າລາວຕ້ອງອາໄສເຮືອນທາງຂ້າງຢູ່ ເພາະວ່າຄັນຢູ່ນັ້ນ ຄັນຜູ້ໃຫຍ່ບໍ່ຄຶງໃຫ້ ແລ້ວກໍຊິຢູ່ນັ້ນ ໄປຢູ່ບ້ານຢູ່ລະເນາະ. ບໍ່ມີໃຜຢູ່ໄດ້ດອກ ລາວນີ້ໄປເປັນໄພບ້ານເຂົາ ແລ້ວຜົວເພິ່ນບໍ່ຢູ່ ຜົວບໍ່ຢູ່ ແມ່ຍິງຄົນໃດບໍ່ມີໃຜຢູ່ໄດ້ດອກເນາະ. ຂ້ອຍຢູ່ໄດ້ແຕ່ 6 ເດືອນ. ສະໝັ້ນຖືວ່າ ຖືວ່າດົນແລ້ວເດ້ 6 ເດືອນ. ຂ້ອຍອົດບໍ່ໄດ້ ເປັນຫຍັງອົດບໍ່ໄດ້? ຂ້ອຍບໍ່ມີເຂົ້າກິນ ແລ້ວກໍບໍ່ມີລົດ ຈະໄປສົ່ງເຂົ້າໃຫ້ລາວຫັ້ນແຫຼະ ລູກກໍຈູງໄປ ບາງຄັ້ງກໍເປັນໄຂ້ ແຕ່ມື້ນັ້ນເດ້ ຍ່າງໄປສັກຈົນຮອດຕະຫຼາດພຸ້ນ ພໍແຫ້ງ ລົດຊິຂີ່ກໍບໍ່ມີ. ຝົນຕົກກໍຫ້ຳໄປນັ້ນເນາະ. ເຈົ້າ ແດດ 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 ແຕ່ຊິຕາຍ. ແບບວ່າບໍ່ ຖືວ່າ 6 ເດືອນນີ້ຖືວ່າ ອົດທົນແລ້ວ. ລາວຢູ່ຫັ້ນນະ ຢູ່ບ້ານ ສ່ຳວ່າຢູ່ໂດຍລຳພັງນີ້ແຫຼະ ແບບນັ້ນ. ຢູ່ລຳພັງ ບໍ່ມີຄົນຫາເງິນ ບໍ່ມີຄົນຫາເງິນ. ເຈົ້າວ່າຊິໄປສົ່ງເຂົ້າສົ່ງນ້ຳຜົວເດ້ບັດນີ້. ບໍ່ສົ່ງ ໄປຊື້ແນວກິນ. ບໍ່ສົ່ງ ເພິ່ນຢາກກິນ. ດຽວນີ້ຫາເຂົາເຈົ້າສົ່ງລົງສະຫວັນແລ້ວ. ສົ່ງລົງສະຫວັນແລ້ວ ແຕ່ຂ້ອຍກໍບໍ່ໄດ້ໄປ ບໍ່ມີເງິນ ສອງກໍບໍ່ມີລົດ ສາມກໍລູກອີກເດ້ ເຈົ້າໄປຢູ່ພຸ້ນກະບໍ່ແມ່ນງ່າຍ ເພື່ອເຈົ້າໄປຮອດພຸ້ນກະບໍ່ຮູ້ຈັກທາງຊິໄປອີກແດ່. ມັນຕ່າງກັນໄດ໋ວ່າຜົວລາວນະໄປເຮັດວຽກຢູ່ສະຫວັນ ແລະເມຍໄປຫາ ມັນຕ່າງກັນ. ອັນນີ້ນີ້ຜົວລາວຖືກຍາກ ຄືຄວາມໝາຍມັນຕ່າງກັນເນາະ. ຈ້າ. ຜົວໄປເຮັດວຽກ ຜົວໄປເຮັດວຽກ ຊິເມຍໄປຫາແນວໜຶ່ງໄດ໋. ຈ້າ. ອັນນີ້ເວົ້າເລື່ອງເງິນຄຳສົມບັດອີ່ຫຍັງ ແມ້ກະທັ່ງຄ່າເດີນທາງກະ ລາວນີ້ຕ້ອງເປັນຄົນຫາ ຫາຊິຊື້ເຂົ້າພໍແຮງແລ້ວ ຊິຫາຈ້າງລົດໄປ ໄປກັບໄປມາ ການໃຊ້ຈ່າຍກິນຫຍັງ. ເອີຍ ລູກນ້ອຍນີ້ນະ ລູກນ້ອຍເສືອນຢູ່ກິນ ລູກນ້ອຍນີ້ນະ ກໍພໍແຮງ ພໍແຮງແລ້ວ. ແລ້ວບັດນີ້ບັດຜົວມາຖືກໂທດ ຕ້ອງໂທດອີກ ຊິໄປສົ່ງເຂົ້າສົ່ງນ້ຳຜົວອີກ ບາງເທື່ອກໍມີຊື້ໂອອິຊິ ນ້ຳສົ້ມນ້ຳຫວານເຂົ້າໄປ ມັນເທື່ອຊິຂາຍໜໍ່ໄມ້ຖົງໜຶ່ງ 10 20 ພັນນັ້ນນະ. ແຕ່ວ່າຜົວເຈົ້າລາວບໍ່ໄດ້ບອກເຈົ້າເລີຍ ເຈົ້າບໍ່ໄດ້ຮູ້ນຳເລີຍບໍ? ບໍ່ໄດ້ຮູ້ ມາແຕ່ຫາໜໍ່ໄມ້ນຳແມ່ນ້ອງເລີຍ. ພາກັນແກະໜໍ່ໄມ້ ພາກັນແກະໜໍ່ໄມ້ລະ. ນັ້ນລະ ລົງມາ ລົງມາ ມີລູກ ລົງມາ ເອີ ເປັນເຫຼືອງ ສັ່ນຂາແທ້ໆ ເລີຍ. ຫຼາຍໄປຫຼິ້ນນຳໝູ່ນີ້ລະ. ນີ້ນະ ອີນາງ ຢາກໄປຫຼິ້ນນຳໝູ່ບໍ່? ໄປກ່ອນກໍໄດ້ ໄປກ່ອນກໍໄດ້ ຫຼືຊິນັ່ງຟັງເດີຜູ້ໄທເວົ້າບໍ່? ເອີ ດຽວມື້ໜ້າຊື້ປາມາເຮັດສູ່ກິນເດີ. ລາບເປັນຢູ່ຕິປານະ ປີ້ງເປັນຢູ່ຕິ? ເອີ ດຽວມື້ໜ້າຊິເບິ່ງປາມາ ບໍ່ ເອົາຜູ້ໄທ. ແລ້ວບັດນີ້ ຫຼັງຈາກທີ່ວ່າຜົວເຈົ້າເຂົາສົ່ງລົງສະຫວັນແລ້ວ ບັດນີ້ເຈົ້າກໍບໍ່ໄດ້ໄປເລີຍເນາະ ແລ້ວກໍຖືວ່າເຈົ້າກໍຍ້າຍເຄື່ອງມາຢູ່ພີ້ແມ່ນບໍ່? ຈ້າ. ເອີ ຫຼັງຈາກຜົວລາວໄປແລ້ວກໍຈຶ່ງໄດ້ມາຢູ່ພີ້. ຈ້າ. ໄລຍະເວລາທີ່ຜົວລາວຍັງຢູ່ ຖືກຄຸມຂັງຢູ່ໃນເມືອງນີ້ນະ ລາວຍັງສົ່ງເຂົ້າສົ່ງນ້ຳໃຫ້ຢູ່? ສົ່ງກໍຍ່າງນະ ໄປຍ່າງ ຍ່າງ. ມັນບໍ່ໄດ້ໃກ້ໃດ ໄປກັບ ໄປກັບ ແດດ ເຊົ້າແລງອີກໃດ ມື້ລະສອງເທື່ອແມ່ນບໍ່ ສາວຜູ້ໄທ? ມື້ໜຶ່ງບາງເທື່ອກໍສາມ ມື້ໜຶ່ງກໍສອງ. ໂອ້ ໄປສົ່ງເຂົ້າ ຕອນເຊົ້ານີ້ຕື່ນແຕ່ 4 ໂມງນີ້ 6 ໂມງຮອດເພິ່ນ. ສົ່ງເຂົ້າມັນກໍຕ້ອງມີແນວກິນນຳໃດ໋ ສ່ຽວ ເຂົ້າ. ເອົາງ່າຍໆຊະ ມື້ໜຶ່ງຄັນສົມມຸດຜູ້ນີ້ໄປສົ່ງເຂົ້າສົ່ງນ້ຳນີ້ ໃນໄລຍະ 3-4 ເດືອນນີ້ກະບໍ່ໄດ້ເຮັດບໍ່ໄດ້ຫາຫຍັງ ບໍ່ມີເງິນຄຳກຳແກ້ວຫຍັງເລີຍນີ້ ຍາກເດ້ສ່ຽວ ຍາກເດ້. ກິນໄວ້ໃຫ້ຜົວນະ. ຍາກເດ້ ມັນໄດ້ຊື້ເທື່ອ 5 ເທື່ອ 10 ກໍບໍ່ໄດ້ມີເງິນ ບໍ່ໄດ້ຫາເງິນ ຍາກເດ້. ມັນຕ່າງກັນໃດ໋ ເຮົາທຸກແຫຼະ ກັບລູກກັບຜົວເຮົາທຸກແຫຼະ ເຮົາສູ້ໄປນຳກັນ ມັນຕ່າງກັນໄດ໋ອັນນີ້ນະ. ຈ້າ. ອັນນີ້ສູ້ຜູ້ດຽວ ສູ້ຜູ້ດຽວເນາະ ສູ້ຜູ້ດຽວໄດ໋. ບໍ່ມີກຳລັງໃຈຢາກສູ້ອີກ ເປັນແບບນີ້ນະ. ຍ້ອນບໍ່ມີກຳລັງໃຈແຫຼະ ຈັ່ງໄດ້ກັບມາ. ແມ່ນ. ສາວຜູ້ໄທນີ້ກະເນາະ ບາດລາວຊິອັນນັ້ນເນາະ ເບິດວິດຜູ້ໜຶ່ງລະຜູ້ໜຶ່ງ ວິດຜູ້ໜຶ່ງລະຜູ້ໜຶ່ງເນາະ. ແຕ່ອີ່ຕົນມາອີ່ຕົນອັນນັ້ນເນາະ ອີ່ຕົນເດັກນ້ອຍນະ ເດັກນ້ອຍລູກເຕົ້າເຂົາບໍ່ໄດ້ຮູ້ອີ່ຫຍັງນຳແມ່ນບໍ່? ເຄີຍກິນຂະໜົມ ຜູ້ເມຍສົ່ງເສຍນີ້ກະ ໂອ້ ເນາະ ຄືສະພາບແຕ່ເກົ່ານີ້ ຫາເງິນມາຊື້ເຂົ້າພໍແຮງແລ້ວນະ ຊື້ເຂົ້າກິນນຳກັນຫັ້ນນະ. ຊື້ເຂົ້າກິນນຳກັນນີ້ກໍພໍແຮງແລ້ວນະ ແຕ່ລະມື້ນີ້ກະ ແຕ່ລະມື້ກໍໄດ້ກິນນຳທີມງານຂອງທຸກຄົນນີ້ແຫຼະ. ຄັນບໍ່ໄດ້ກິນກະຈັກຊິຫາໄປສັງ ຫາແຕ່ລະມື້ກໍບໍ່ແມ່ນວ່າບໍ່ຫາ ຫາແຕ່ມັນຫາບໍ່ທັນ. ຈັກຊິຫາໄປສັງ. ແລ້ວບັດນີ້ຫາ ເຈົ້າຄິດວ່າ ຄືເຈົ້າຖ້າຜົວໄດ້ນີ້ ເຈົ້າມີສິດຖ້າໄດ້ແຕ່ 3 ປີເທົ່ານັ້ນ. ເຈົ້າ. ແຕ່ຄວາມໝາຍເວີຍ ວ່າຖ້າມັນເປັນອັນນີ້ ສົມມຸດວ່າ ແບບວ່າຜູ້ຍິງເຂົາ ສົມມຸດວ່າຄືມັນເປັນອັນນີ້ ມັນຢູ່ດົນນີ້ ຜູ້ຍິງເຂົາມີຄອບມີຄົວໄປນີ້ ມັນບໍ່ຜິດບໍ່? ມັນຊິເປັນອີ່ຫຍັງ? ຜູ້ຊາຍອັນຖືກອັນເລື່ອງແບບນີ້ນະ ສ່ຳວ່າເຈົ້າເປັນຄົນຖິ້ມແມ່ຍິງໄປເດ້ ສ່ຳວ່າເຈົ້າຖິ້ມແມ່ຍິງໄປແລ້ວ ແນວນີ້ນະ ສ່ຳເຈົ້າປະເມຍແລ້ວ. ສ່ຳວ່າເຮົາຕັດສິນໃຈປະ. ເອີ ແມ່ນ. ຄວາມໝາຍວ່າເຮົາຕັດສິນໃຈເຮັດສິ່ງທີ່ມັນບໍ່ຜິດກົດໝາຍເນາະ. ແມ່ນ ມັນຜິດກົດໝາຍບ້ານເມືອງເດ້. ເອີ ໂອເຄ ເຂົ້າໃຈແລ້ວຊັ້ນ. ບໍ່ມີສິດແລ້ວ. ແຕ່ວ່າຂໍແຕ່ ຄັນເມຍຍັງຮັກຍັງມັກເມຍຖ້າ ອັນນີ້ກະ ມັນເວົ້າເລື່ອງ ກ່ຽວກັບເມຍ ຈິດໃຈຂອງບຸກຄົນເນາະ. ເອີ ຈິດໃຈຂອງບຸກຄົນ. ຄັນແມ່ນວ່າຜູ້ນີ້ສະຖຽນເນາະ. ແມ່ນໆ 6-7 ປີ. ແຕ່ໃຜຊິໄປຖ້າໄດ້ 6-7 ປີ? ຊີວິດເຮົານີ້ມັນຮອດຊິບໍ່ 7 ປີ? ເຈົ້າຄິດວ່າເຈົ້າຊິຮອດ? ຂ້ອຍຊິບໍ່ຮູ້ວ່າຈັກຍ່າງໂຍກໜຶ່ງສອງໂຍກ ຈັກມັນຊິຮອດພຸ້ນຫຼືບໍ່? ກັບຫຼັງ ກັບຫຼັງໄປໜ້າ ກັບຫຼັງໄປໜ້າ. ມື້ຕາຍມື້ໃດຄົນເຮົາ. ແມ່ນ. ຄວາມຕາຍແຂນຄໍທຸກບາດຍ່າງນະ. ເຮົາຊິວ່າ ອີກ 10 ປີ 20 ປີຈຶ່ງຕາຍ ເປັນໄປບໍ່ໄດ້. ເຮົາບໍ່ຮູ້ຊ້ຳ ມັນຊິມາມື້ໃດກໍແລ້ວແຕ່. ຮັບປະກັນບໍ່ໄດ້. ນັ້ນແຫຼະ. ແລ້ວບັດນີ້ຄວາມໝາຍວ່າຜູ້ນີ້ໄດ້ດູແລລູກເນາະ ມາໂຕນີ້ແຫຼະໄດ້ດູແລລູກແລເຕົ້າ. ມື້ນີ້ກໍຍັງໄຄໄດ້ຫາເງິນລ້ຽງລູກແດ່. ເວົ້າເລື່ອງຄົນເຮົາເນາະ ມັນກໍພໍຢາກເລີ່ມຕົ້ນໃໝ່ ມັນຢາກເລີ່ມຕົ້ນໃໝ່ເດ້ເນາະ. ເຈົ້າ. ເອົ້າ ມັນໃຊ້ເວລາດົນເນາະ ຖ້າດົນ. ເອີ ມັນດົນເດ້. ຄັນດຳ 2-3 ເດືອນ ຫຼືວ່າປີໜຶ່ງນີ້ 2 ປີນີ້. ບໍ່ ຄັນສະເພາະໂຕຄົນດຽວ ລຳພັງຄົນດຽວ ມັນກໍກິນຫຍັງໄປກໍໄດ້ດອກ. ອັນລູກຜູ້ນ້ອຍນະ ວ່າເພິ່ນວ່າ. ແມ່ນ. ລູກຜູ້ນ້ອຍນະ ຜູ້ໃຫຍ່ເຮົາຄືໂຕ ຄືເຮົາກິນຫຍັງກໍໄດ້ ບໍ່ຍາກ ກິນຈຸກກິນແຈ່ວກໍໄດ້. ເດັກນ້ອຍມັນຂັດ ບາງເທື່ອມັນຢາກກິນນັ້ນກິນນີ້ເດ້. ເສຍເງິນໄປໃສ? ເຮົາຕ້ອງເຂົ້າໃຈວ່າຄົນຖ້ານີ້ມັນທໍລະມານເດ້ ຄົນຖ້ານະເນາະ ຄົນຖ້ານີ້. ກະຖາມວ່າທໍລະມານ ກະທໍລະມານຢູ່. ຄິດຮອດຜົວຢູ່ຕິຕອນນີ້? ຖາມວ່າຄິດຮອດ ກະຄິດຮອດຢູ່. ຄິດຮອດຢູ່. ບໍ່ໄດ້ ຄືໜ້ອຍແທ້ເນາະ ຄິດຮອດຢູ່. ບໍ່ໄດ້ ແບບວ່າບໍ່ໄດ້ຜິດດຽວກັນ ເດ້ ບໍ່ໄດ້ຜິດກັນເນາະ. ເຈົ້າ. ໄປໂດຍເຫດຂອງ ແຕ່ເພິ່ນກໍໄປກໍແບບວ່າບໍ່ໄດ້ບອກກັນຈັກຄຳ ກໍຍັງຄິດແຕ່ບ່ອນນີ້ແຫຼະ. ຖ້າວ່າຖາມວ່າ ຄວາມໝາຍວ່າຜົວເຮັດຫຍັງກໍບໍ່ບອກເນາະ. ແມ່ນ. ບໍ່ໃຫ້ເມຍຮູ້ນຳ. ຢາກຄຽດເລື່ອງໂຕນີ້ແຫຼະ. ບໍ່ໄດ້ຮູ້ນຳເນາະ. ເຈົ້າ. ຄຽດເລື່ອງວ່າຜົວເຮັດແນວທີ່ອັນນັ້ນແຫຼະ ບໍ່ບອກເຈົ້າ. ເຈົ້າ. ເຈົ້າກໍບໍ່ຮູ້ນຳເນາະ. ເຈົ້າ. ຄັນຄິດຢູ່ໃນໃຈວ່າ ຖ້າວ່າຜົວເຮັດແບບນີ້ນະ ຊຸມອ້າຍອະ ຊິມາຊ່ອຍບໍ່ ວ່າເຮືອນດິນໄປສັ່ງເຂົ້ານ້ຳຈຳປາມາໃຫ້ລູກຫຼານກິນນະ. ຖ້າວ່າເຮັດແບບນີ້ມັນກໍຕ້ອງມີ. ແຕ່ລະມື້ນະ ບໍ່ເວົ້າກະອ້າຍເຫັນແຫຼະ ຫາບໜໍ່ໄມ້ໄປຂາຍ ແລ້ວກະຊື້ເຂົ້າເມືອສູ່ລູກສູ່ຜົວກິນ. ບັດຜົວເປັນແບບນີ້ ຜົວກະບໍ່ໄດ້ເຫັນໃຈລູກເມຍ. ແລະ ຄິດໄປຄິດມາວ່າຊິຢູ່ຖ້າກະຢາກຢູ່ຢູ່ ແຕ່ວ່າຊິຢູ່ໄດ້ຫຼືບໍ່ໄດ້ນີ້ ຂ້ອຍຄິດວ່າ ໂອ້ຍ ອ່ານບໍ່ລອດແຫຼະ ລູກນ້ອຍນຳແດ່. ລາວອ່ານວ່າບໍ່ລອດແລ້ວພີ່ນ້ອງ. ຂ້ອຍອ່ານວ່າບໍ່ລອດ. ລາວເຮີ້ຍ ລັກສະນະແບບວ່າ ຜົວນີ້ບໍ່ໄດ້ບອກ ຄືມັນເປັນສິ່ງທີ່ແບບວ່າ ໃຈຄືແບບເຮັດຕ່າງຫາກນະ ແລ້ວກໍບໍ່ຢາກບອກລູກບອກເມຍ. ເອີ ຄັນວ່າເຮັດອັນນັ້ນກໍເຫັນແລ້ວກໍໄດ້ກິນນຳກັນແຫຼະ. ອັນນີ້ເມຍຍັງໄປຫາຫາບໜໍ່ໄມ້ຂາຍຢູ່. ມັນເວົ້າເລື່ອງໂຕນີ້ ຄັນເຂົາໄດ້ເຂົາກິນຜູ້ດຽວໄດ້ເຮີ້ຍ. ແມ່ນໆ ເຂົາໄດ້ ກິນໄດ້ຜູ້ດຽວໄດ້ໂຕນີ້. ກໍຄືເຮົາສື່ຄວາມໝາຍວ່າ ກໍຍ້ອນກິນຜູ້ດຽວແຫຼະ. ຄັນບໍ່ກິນຜູ້ດຽວນີ້ ເມຍບໍ່ໄດ້ຫາບໜໍ່ໄມ້ໄປຂາຍຊື້ເຂົ້າດອກ. ແມ່ນບໍ່? ຄັນກິນນຳກັນເນາະ ເມຍຄືຊິບໍ່ໄດ້ຫາບໜໍ່ໄມ້. ຖືວ່າຊິກິນຜູ້ດຽວກໍຢ່າ ແຕ່ເຮັດກໍບອກກ່າວກັນແດ່ ຈັກຄຳໜຶ່ງສອງຄຳກໍຍັງໄຄແດ່ ຍັງພໍໄດ້ຫ້າມໆ ຫ່ວງໆ ແດ່. ອັນນີ້ບໍ່ໄດ້ຍິນໄປສັ່ງເລີຍ. ບໍ່ບອກ ບໍ່ອ້າວ ບໍ່ເອີ່ຍຫຍັງເລີຍ. ມາແຕ່ຫາໜໍ່ໄມ້ ໄດ້ຍິນໄປແລ້ວ ໄປແລ້ວ ໄປແລ້ວ ແລ້ວ. ເຈົ້າຍັງບໍ່ຮູ້ຊ້ຳວ່າຜົວເປັນຫຍັງແມ່ນບໍ່? ຖາມ ແມ່ນບໍ່? ລາວເຮັດດົນບໍ່ ຫຼືວ່າຄົນໄທບ້ານເວົ້າສູ່ຟັງ ເຄີຍໄດ້ຍິນຜ່ານໆ ນີ້ດົນແລ້ວບໍ່ ຫຼືວ່າເຮົາກໍເຮັດແລ້ວກໍຄືໄປເລີຍ? ບໍ່ຮູ້ເລີຍເລື່ອງໂຕນີ້. ຄວາມໝາຍວ່າເມຍບໍ່ຮູ້ນຳເລີຍນະ. ບໍ່ຮູ້ຈັກເລີຍ. ຈັກດົນຈັກບໍ່ດົນເນາະ. ຍາກເນາະ. ເຈົ້າ. ເອົາງ່າຍຊະວ່າຜູ້ນີ້ບໍ່ຮູ້ບໍ່ຈັກຫຍັງເລີຍນະ. ຊາຟັງເພິ່ນເວົ້າ ແຕ່ວ່າເພິ່ນວ່າ ແຕ່ລະມື້ ເມຍຮ້າຍເດ້. ຊາວເມຍບໍ່ເຮັດ. ຄັນບອກເມຍເປັນເມຍຮ້າຍເນາະ ໃຜຊິໃຫ້ເຮັດເນາະ. ເຈົ້າ. ບໍ່ແມ່ນແນວ. ອັນໃດທີ່ມັນບໍ່ດີ ຄັນຄົນເຮົາເນາະ ກໍເພິ່ນວ່າ ເລື່ອງນີ້ກໍບໍ່ຕິເດ້. ຄັນສຳລັບວ່າ ເອົາງ່າຍໆຊະວ່າ ຊິເວົ້າເປັນສອງປະໂຫຍກເນາະ ແບບລັກສະນະໜຶ່ງ ລາວກໍຢາກມີຢູ່ມີກິນ ຢາກຄືຄົນອື່ນເລີຍ ອາດຊິແບບວ່າຢາກໄດ້ເງິນມາໃຊ້ໃນຄອບຄົວ ຫຼືອາດຊິວ່າຢາກໄດ້ເງິນໄປໃຊ້ຈ່າຍທາງອື່ນເນາະ. ມັນກ່ຽວກັບຄວາມຢາກໄດ້ນະ ກ່ຽວຄວາມຢາກໄດ້ຂອງລາວ ຊຶ່ງລາວຈັ່ງ ແບບວ່າຕັດສິນໃຈໄປ? ຄືວ່າແຫຼະ ອັນນີ້ມັນກໍບໍ່ແນ່ນອນສະເໝີໄປ ເຮົາກໍເຫັນຫຼາຍບ່ອນເດ້. ຄັນບາງບ່ອນກໍເວົ້າງ່າຍ ອັນສະເພາະຄົນກິນເນາະ ສະເພາະຄົນກິນນີ້ກໍມັນມີໄດ໋ ໄປເຮັດວຽກເຮັດງານ ລູກເມຍບໍ່ໄດ້ກິນເລີຍ ແບບ ສ່ວນຫຼາຍໄດ້ກິນແຕ່ຕົວເອງ. ເອີ ກິນຕົວເອງ ບັດນີ້ລູກເມຍຫາໜໍ່ໄມ້ໜໍ່ຕອງມາຂາຍ ຊື້ເຂົ້າມາກິນນຳກັນ ຄວາມໝາຍວ່າມັນມີຫຼາຍປະເພດຄົນເຮົາ ແຕ່ເຮົາກໍບໍ່ຮູ້ ເຮົາກໍບໍ່ໄດ້ຮູ້ແບບນິໄສໃຈຄໍຄົນປານນັ້ນເນາະ ຄືທີ່ວ່າເປັນຄົນນອກຫັ້ນນະ ຄວາມໝາຍວ່າ. ບັດນີ້ຫາ ນີ້ເຮົາຊິຖາມຈຸດໜຶ່ງເດີ ສາວໄທ ອັນຄືສົມມຸດຈະມາແນວນີ້ ຄັນສົມມຸດວ່າແມ່ຍ່າແມ່ຫຍັງເຂົາຊິບໍ່ຖາມ ບໍ່ອີ່ຫຍັງ ບໍ່ເວົ້າອີ່ຫຍັງ ເຈົ້າບອກ ຄັນສົມມຸດຈະມາຄືແນວນີ້ ເຈົ້າຄອບເພິ່ນຄັກແນ່ບໍ່? ເຈົ້າ ຊິຄ່ອຍເວົ້າກັນຮຽບຮ້ອຍແລ້ວ. ເອີ ເວົ້າກັນຮຽບຮ້ອຍແລ້ວເນາະ ຕົກແຕກກັນແລ້ວເນາະ. ເຈົ້າ. ໄຄແນ່ ຖ້າເປັນແບບນັ້ນນະ. ເວົ້າກໍພໍແຮງອ້າຍເອີຍ ເພື່ອຊິໄປຫາເຂົາ ເຂົາກໍບໍ່ຢາກເວົ້າ ພໍດຳພໍດີກໍເຂົາກໍບໍ່ໄດ້ເອີ່ຍປາກຢາກເວົ້ານຳຂ້ອຍຊ້ຳ. ພໍດຳພໍດີນະ ແຕ່ຂ້ອຍກໍຕັດສິນໃຈວ່າຢູ່ບໍ່ລອດ ແລ້ວກໍໃຫ້ທັງແມ່ທັງພໍ່ນີ້ໄປເວົ້ານຳເຂົາ ຈັ່ງໄດ້ມາ. ຄັນມີຂ້ອຍກໍຍັງໄດ້ຢູ່ ຢູ່ນັ້ນແຫຼະ ຢູ່ຫາໜໍ່ໄມ້. ມື້ນັ້ນນະ ອົດເຂົ້າຈົນຮອດສາມມື້ ບໍ່ໄດ້ກິນເຂົ້າເລີຍ ບໍ່ມີເຂົ້າກິນ ອຸກນຳຜົວແດ່ ອຸກນຳລູກແດ່. ວ່າພື້ນອຸກ ຢູ່ເຮືອນຢູ່ຊານກໍບໍ່ໄດ້ອຸກ. ແຕ່ມັນຫຍຸ້ງ ລິຂິດຫຼາຍ ບໍ່ມີໃຜຫາໃຫ້ກິນ. ຍາລູກ ບາງມື້ບາງຄັ້ງກໍບໍ່ໄດ້ລົບປູ່ຍ່າ ເຂົາເອົາເຮີລູກ. ມື້ຈະໄປນະ ເຂົາກໍເວະເຂົາ ເຮົາກໍເວະເຮົາ. ຈັກຊິໄປຫາແນວໃດ ບາງຄັ້ງເຂົາກໍເອົາໄປແທ້ ບາງຄັ້ງກໍເຂົາບໍ່ໄດ້ໄປແທ້ລະ ຍາມນັ້ນນະ ໃຜຊິໄປເອົາຄູ່ມື້. ບາງຄັ້ງໄດ້ໄປແທ້ກໍໄດ້ກິນເຂົ້າ ບາງຄັ້ງບໍ່ໄດ້ໄປກໍຫາໜໍ່ໄມ້ ມື້ໜຶ່ງເກັ່ງໆກໍສອງຖົງສາມຖົງ. ເພື່ອຫາຍມາມັນບໍ່ຈຸບເຂົ້າຊ້ຳ. ຫາຍມາມັນຈຸບເນາະ. ເຈົ້າ. ມັນຊິວ່າແນວໃດ ມັນເວົ້າຍາກ ຄັນບໍ່ຖືກກັບໃຜແລ້ວບໍ່ຮູ້ເນາະ. ແຕ່ແບບມັນຊິມີຜູ້ນັ້ນເວົ້າແບບນີ້ ຄືບໍ່ເອົາແບບນີ້ ເຈົ້າຄືເຮັດແບບນີ້ ເຈົ້າຄືເປັນຄົນ ມັນບໍ່ຖືກກັບຕົວເອງແລ້ວບໍ່ຮູ້. ຊຶ່ງລາວກໍຖືກແບບນີ້ນະ ຄອບຄົວລາວຖືກແບບນີ້ ຊຶ່ງລາວຕັດສິນໃຈແບບນີ້. ຈຸດຢືນມັນບໍ່ຄືກັນ ເຮົາບໍ່ໄດ້ຢືນຈຸດນັ້ນ. ແມ່ນໆ ເຮົາບໍ່ຢືນຈຸດນັ້ນ ບໍ່ຮູ້ ແລ້ວມັນກໍເລີຍບໍ່ຮູ້ວ່າມັນເປັນແບບໃດ. ຊຶ່ງເຮົາກໍເວົ້າສອງມຸມມອງ ມຸມມອງໜຶ່ງກໍຄັນວ່າເພິ່ນວ່າ ຄັນວ່າຜູ້ນີ້ເນາະ ລາວວ່າລາວເຖິງຂັ້ນ 7 ປີນະ ສຽງ ຄັນລາວແບບບໍ່ຢາກລູກ ຟັງລາວເວົ້ານະ ຄັນສາວຜູ້ໄທບໍ່ຢາກລູກນີ້ ລາວວ່າ ເອີ ຄືຊິອັນນັ້ນຢູ່ ແຕ່ວ່າລາວວ່າຄືຊິບໍ່ມີຄົນລ້ຽງລູກລ້ຽງເຕົ້າ. ແມ່ນ. ອັນນີ້ແລ້ວມັນກໍມີສອງກໍລະນີ ສົມມຸດລາວບໍ່ມີລູກກໍໃຫ້ລາວຢູ່ ບັດນີ້ລາວຢູ່ແນວໃດ? ຖ້າລາວບໍ່ມີລູກກໍຢູ່ຜູ້ດຽວ ກໍຄັນປູ່ຍ່າຮັບລ້ຽງກໍໄຄແດ່ໜ້ອຍໜຶ່ງ. ເອີ ອັນນີ້ ແຕ່ວ່າເຮົາບັດຢູ່ຕ້ອງຫາກິນເອງເນາະ. ເຈົ້າ ເຮືອນຊານກໍມີແຕ່ເຮືອນຊານ ເຂົ້ານ້ຳຈຳປາບໍ່ໄດ້ກິນຄືເກົ່າຫັ້ນແຫຼະ ໃຜຊິຖ້າໄດ້? ແມ່ນ ກໍຄວາມໝາຍວ່າຄັນຜົວພ້ອມເມຍພຽງເນາະ ທຸກຍາກກໍເຮັດໄຮ່ເຮັດສວນເຮັດນຳກັນ ອັນນີ້ຊິຜູ້ດຽວ ຊິສູ້ແນວໃດ ສູ້ຜູ້ດຽວ. ແມ່ນ. ຄົນດຽວນີ້ມັນເວົ້າຍາກເລີຍ ແບບລັກສະນະແບບຫົວດຽວກະທຽມລີບນະ ເຮັດຫຍັງກໍລຳບາກ. ຂ້ອຍນະ ຂ້ອຍບໍ່ຢາກ ມັນຫາຍັງໃໝ່ຢູ່ເນາະ ຂ້ອຍມັນຍັງຫຍຸ້ງສະໝອງ ຂ້ອຍທຸກມາຢ່າງໄລຍະນີ້. ດຽວນີ້ຍັງບໍ່ທັນຮອດປີຕິ ດຽວນີ້ມາຍັງບໍ່ທັນຮອດເນາະ. ຂ້ອຍມາຢູ່ພີ້ ແຕ່ຖ້ານັບແຕ່ເພິ່ນເຂົ້າມາກະປີປາຍແລ້ວ. ຮອດປີແລ້ວບໍ່? ແມ່ນ. ໂອ້ ດົນເຕີບໄປໄດ໋ນີ້ ສະແດງວ່າມັນວິດຊ່ວງທີ່ປີກາຍນີ້ ຊ່ວງທີ່ແມ່ລິນເມືອນີ້ ຊ່ວງນີ້ເນາະ. ເຈົ້າ. ຊ່ວງບາງຊ່ວງນີ້ຍັງເຫັນຜົວລາວຢູ່. ອອກໄປກໍບໍ່ໄດ້ດົນ ແລ້ວກໍຖືກເລີຍແມ່ນບໍ່? ແມ່ນ. ເອີ ແຕ່ເຂົາທາງໄຮ່ ແຕ່ກາຍຫຼັງທາງໄຮ່ພໍດີ. ເອີ ກ່ອນເດືອນ 3. ແມ່ນ ເດືອນ 3. ໂອ້ ດົນເຕີບເນາະ ເຮົາບໍ່ໄດ້ຮູ້ຫຍັງເລີຍເດ້ນີ້ຮະ. ເຫັນຢູ່ ຊຸມອ້າຍເຂົ້າມາ ແລ້ວຊຸມອ້າຍເຂົ້າມາ ເພິ່ນກໍໄປກ່ອນແລ້ວ. ໄປກ່ອນໜ້ານັ້ນອີກ. ເຈົ້າ ຢູ່ຄົນດຽວຕາມລຳພັງ ຫາກິນຕອກໆ ຕ້ອຍໆ ກັບລູກກັບຫຼານນັ້ນແຫຼະ. ຕອນເຈົ້າເຂົ້າໄປຫາຂ້ອຍລ່າສຸດ ໂຕເຈົ້າຍ່າງເຂົ້າໄປຫາຕອນແມ່ແຈກເຄື່ອງນະ ຕອນນັ້ນຜົວເຈົ້າຖືກແລ້ວຫຼືຍັງຕອນນັ້ນ? ຕອນຜູ້ຈ່າຍເຄື່ອງໃນເຮືອນແມ່ນ້ອງລອຍຫະ? ຍັງ. ເອີ ຍັງເນາະ ບໍ່ ສະແດງວ່າ ວິດຕອນນັ້ນປະມານທິດໜຶ່ງ ກໍຮຽບຮ້ອຍເລີຍ. ເຈົ້າ. ບໍ່ ຄັນເຫັນຕອນນັ້ນທຳມະດາ ຄັນຄິດວ່າລາວຊິເວົ້າສູ່ຟັງແດ່ນະ. ອັນນີ້ສະແດງວ່າເຮົາກໍບໍ່ໄດ້ເຂົ້າໄປດົນເດ້ ແຕ່ພຸ້ນມາກໍບໍ່ໄດ້ເຂົ້າໄປເລີຍ. ບໍ່ໄດ້ເຂົ້າເລີຍ ເປັນປີ. ມີແຕ່ເຂົາລຸງເຮີມກັບບ່າວຕູນ ແລ້ວກໍເຂົາບ່າວລາວ ບ່າວຫຍັງ ເຂົາເຂົ້າມາຫຼິ້ນນຳ. ກໍຄືບັດນີ້ຫາ ຊ່ວງນີ້ຫາ ເລື່ອງໂຕນີ້ຫາ ມັນກໍຫຼາຍຄົນເຂົາກໍຮູ້ແລ້ວເນາະ ເຂົາເນາະ. ເຈົ້າ. ຮູ້ແລ້ວ ແຕ່ເຮົານີ້ບໍ່ ເຮົານີ້ບໍ່ຮູ້ ເຮົານີ້ ກໍເລີຍມາຖາມຫາວ່າເປັນຫຍັງຄືບໍ່ໄດ້ຢູ່ນຳຜົວນະ ຈັ່ງຊີ້ນະ. ຄືວ່າແບບ ຄືວ່າປະ ເພາະວ່າລາວເພິ່ນວ່າເປັນຫຍັງຄືວ່າເຮົາຕ້ອງມາຖາມຫາ ເຮົາກໍເປັນສ່ວນໜຶ່ງທີ່ວ່າເຄີຍຊ່ວຍລາວຄືກັນ ຄືເຮົານີ້ເຄີຍຊ່ວຍລາວສ່ວນໜຶ່ງ ເລື່ອງດິນເລື່ອງຫຍັງນີ້ແຫຼະເນາະ ສາວພັນທາເນາະ. ເຈົ້າ. ແຕ່ວ່າເລື່ອງສ່ວນອື່ນກໍຫຼາຍຄົນຫຼາຍຊ່ວຍລາວຫັ້ນນະ ມັນບໍ່ແມ່ນແຕ່ມີແຕ່ຜູ້ໜຶ່ງຜູ້ດຽວເດ້ ຊ່ວຍສາວຜູ້ໄທ. ອັນນີ້ກໍມາຖາມດ້ວຍຄວາມເປັນຫ່ວງເປັນໃຍແຫຼະ ແລ້ວກໍຕັ້ງມາແວ່ຫຼິ້ນນຳ ຢ້ານເຈົ້າຄຽດຊັ້ນດອກວ່າ. ບາງເທື່ອໄດ້ເຫັນໜ້າຊຸມຂ້ອຍ ບາງເທື່ອຫົວກໍມີເນາະໃຈ. ເຮົາໄປມາຫາສູ່ເດ້ ເຮົາຊິແວ່ຫາເດີ. ມັນ ຈັ່ງໃດກໍເອົາ ສູ້ຕໍ່ໄປແຫຼະ ມັນເວົ້າຄຳໃດບໍ່ໄດ້ ແຕ່ວ່າແມ່ນຢູ່ເນາະ ກໍເວົ້າໄດ້ແຕ່ສ່ຳນີ້ ເຮົາກໍເນາະ ມີແຕ່ສູ້ຕໍ່ໄປຫັ້ນນະ. ແລ້ວກໍ ລູກຍັງນ້ອຍ. ລູກເຈົ້າໄປໃສເລີຍ ລູກເຈົ້ານະ? ລູກໄປນອນໄຮ່ນຳແມ່. ອ້າວ ໄປນອນໄຮ່ພຸ້ນ? ເຈົ້າ. ນອນໄຮ່ນຳແມ່. ແລ້ວເສື້ອຜ້າໜ້າແພຂອງເຈົ້ານີ້ກໍຍັງຫອບມາເບິດຢູ່ຕິ? ເບິດ. ບໍ່ໄດ້ປະໄວ້ພຸ້ນເນາະ. ແຕ່ວ່າຕ່າງແຕ່ວ່າຄວາມໝາຍວ່າ ຂ້ອຍໄປຖາມມື້ນັ້ນ ຂ້ອຍເວົ້າຕົງໆນະ ຂ້ອຍໄປຖາມຢູ່ ຂ້ອຍຖາມວ່າ ເອົ້າ ສາວຜູ້ໄທໄປໃສຄືບໍ່ເຫັນ? ຂ້ອຍຖາມຫາຢູ່ບ້ານນັ້ນມື້ນັ້ນ. ຢູ່ໃນເຮືອນນະກໍຄືກັນ ກະແຈກະໃສ່ລັອກອາມ້ຽນຈົບດີເບິດແລ້ວ. ມື້ນັ້ນຂ້ອຍໃສ່ລັອກບໍ? ເຈົ້າ. ມື້ນັ້ນຂ້ອຍມາຫັ້ນ ຂ້ອຍເຫັນເຂົານັ່ງຢູ່ຕາລ່າງຢູ່ ຈັກ ຄືວ່າເຫັນຜ່ານໆຢູ່ນະ ແຕ່ວ່າບໍ່ຮູ້ ບໍ່ໄດ້ເບິ່ງຄັກປານໃດ ເຮືອນເຈົ້ານະ. ຂ້ອຍໃສ່ລັອກເບິດແລ້ວ ຢູ່ທາງເທິງ ທາງລຸ່ມຂ້າງໜຶ່ງບໍ່ມີປະຕູເດ້ ແລ້ວຂ້ອຍກໍອັດໃສ່ຜ້າຫົ່ມ ແລ້ວເຂົາກໍປົດເອົາອອກ ກໍຢ່າ ເຂົາເຮັດແບບໃດກໍຕາມໃຈເຂົາ. ບໍ່ ເພິ່ນກໍເບິ່ງໃຫ້ຢູ່ແລ້ວ ມີແຕ່ເຂົາເອີ້ນວ່າເຮືອນຊຸມເຈົ້າກໍເປັນລູກເປັນເຕົ້າເພິ່ນ ກໍສ່ຳເຮືອນຊຸມເພິ່ນນັ້ນແຫຼະ ເພິ່ນກໍຈອບໃຫ້. ເຈົ້າ. ຂ້ອຍກໍບໍ່ໄດ້ຮ້າຍບໍ່ໄດ້ຄຽດດອກ ຖ້າວ່າເພິ່ນຢາກຂຶ້ນ ເພິ່ນຢາກຫຍັງກໍຂໍກັນດີໆ ກໍໃຄແນ່ຕິ. ອັນນີ້ໃສ່ກະແຈໄວ້ຮຽບຮ້ອຍແລ້ວກໍຊຸມເພິ່ນກໍຂຶ້ນ ຂ້ອຍກໍບໍ່ໄດ້ຮ້າຍ. ບາງເທື່ອມັນມີເຄື່ອງທີ່ລາວສະຫງວນບາງສິ່ງບາງຢ່າງ ນະ ສ່ຽວ. ຄັນສົມມຸດວ່າ ຄືສົມມຸດເຮືອນໂຕຢູ່ຂ້າງເຮົາຊີ້ ເປັນໂຕເປັນ ເອົາງ່າຍໆ ເຈົ້າລູກໃພ້ ຜົວຖືກຈັບນີ້ ຄັນໃນກໍລະນີເຮົາເນາະ ປຶບ ຄືເຮືອນມັນຊິບໍ່ໄດ້ລັອກເບິດທຸກດ້ານນີ້ ມັນມີຜ້າຫົ່ມຜ້າຫຍັງບາງນີ້ ເຮົາຜູ້ຢູ່ໃກ້ນີ້ ເປັນຄົນຄອບຄົວດຽວກັນ ຕ້ອງຂຶ້ນໄປຈອບເດ້. ເປັນຫຍັງຄືວ່ານັ້ນ ມັນມີເຄື່ອງສຳຄັນຢູ່ຫັ້ນ ມີເຄື່ອງເສື້ອຜ້າ ຄົນອື່ນເດ້ສະ ທີ່ມາທີ່ກ່າວ ຊາວບ້ານເຂົາຂຶ້ນໄປ ເຮົາບໍ່ຮູ້ເດ້ສະ ຕອນເຮົານອນກາງຄືນເດ້ ພໍຕື່ນເຊົ້າມາ ເຂົາເຂົ້ານີ້ເດ້ສະ ເຮົາລັອກປະຕູ ລັອກໃດກໍຍັງວ່າຜ້າຫົ່ມຂ້າງໜຶ່ງບໍ່ໄດ້ລັອກ ກໍຍັງວ່າ ຜ້າຫົ່ມຂ້າງໜຶ່ງບໍ່ໄດ້ລັອກ. ເຈົ້າ. ນັ້ນແຫຼະ ຄືວ່າລັອກໝົດແລ້ວ ຂຶ້ນໄປຈອບຫັ້ນນະ ຜ້າຫົ່ມມັນກໍເປີດເຂົ້າ ມັນກໍເຂົ້າໄດ້ເນາະ. ແຊບມາໄວ້ຫາຢູ່ນີ້. ເຈົ້າ. ແຕ່ວ່າຊິເຈີສະເພາະຕອນແລງໆ. ເຈົ້າ. ຊ່ວງນີ້ເຮັດໄຮ່. ເຈົ້າ. ມາເຈີແຕ່ນ້ອງສາວເພິ່ນນະ. ເຈົ້າ. ເອົາ ມີແຕ່ວ່າຄັນຊັ້ນກໍດຽວຊິມາແວ່ຫາໃໝ່ເດີ. ເຈົ້າ. ດຽວມື້ນີ້ຊິ ຂ້ອຍບໍ່ຈື່ເຈົ້າໄດ້ ຢ່າວ່າຊັ້ນວ່າຊີ້ເດ້ ດຽວນີ້ກໍຍັງບໍ່ຈື່ ໜ້າຕາລາວປ່ຽນໄປເດ້ ລາວບໍ່ຄື ລາວໄປລອຍຂຶ້ນເນາະ ບໍ່ຄືແຕ່ກີ້ເດ້ ແຕ່ກີ້ນະ ໂອ້ຍ ແບບໜຶ່ງ ແຕ່ວ່າດຽວນີ້ເພິ່ນໜ້າຕາເພິ່ນງາມໄປດອກເດ້ເນາະ. ເຈົ້າ. ເພິ່ນບໍ່ຈື່ ລາວຊິລອຍແລ້ວ. ຂອບອົກຂອບໃຈຫຼາຍໆເດີ ທັງບ່າວມິນລີ ແລ້ວກະບ່າວໃຈ ແລ້ວກະອ້າຍນຳແດ່. ຂອບອົກຂອບໃຈຫຼາຍໆທີ່ມາຢ້ຽມຢາມນ້ອງວັນນີ້. ຂໍໃຫ້ອ້າຍໂຊກດີເດີ. ເຈົ້າ ຄືກັນນັ້ນແຫຼະ. ເຈົ້າ. ຄືກັນ ສູ້ໆ ສາວຜູ້ໄທເອີຍ. ສູ້ເດີ ຜົວເພິ່ນນີ້ເນາະ. ໂອເຄ ພີ່ນ້ອງ ສຳລັບຄລິບນີ້ ເອ້ ພີ່ນ້ອງ ອັນນີ້ເຮົາກໍຊິເດີນທາງກັບ ຍັງບໍ່ໄດ້ກິນເຂົ້າໝົດມື້ນະພີ່ນ້ອງ ມາແຕ່ເຊົ້ານີ້ ດຽວຊິເມືອຫາກິນເຂົ້າ. ໂອເຄ ພີ່ນ້ອງ ຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ. ຜິດພາດປະການໃດ ກະປີກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ສາວຜູ້ໄທນີ້ນະພີ່ນ້ອງ ກະປີບໍ່ເຄີຍຖ່າຍຈັກເທື່ອ ແຕ່ວ່າໄປຕະຫຼອດ ໄປເຮືອນລາວນັ້ນ ຄືໄປຖືກ້ອງໃຫ້ບ່າວໃຈ ໄປຍ່າງໄປເຮືອນລາວກໍຕະຫຼອດຢູ່ ແຕ່ວ່າເຮົາບໍ່ຮູ້ໄດ້ວ່າເລື່ອງອັນນີ້ນະ ແຕ່ລາວກໍຍັງບໍ່ຮູ້ຄືກັນພີ່ນ້ອງ ວ່າຜົວເຮັດສິ່ງທີ່ວ່າຜິດກົດໝາຍ ໄປກໍຄືໄປບາດດຽວເລີຍ ບໍ່ໄດ້ບອກ ບໍ່ໄດ້ຄອບຫຍັງເລີຍ. ລາວກໍບໍ່ໄດ້ຮູ້ຄືກັນວ່າຜົວເຮັດແບບນີ້. ກໍເຫັນໃຈລາວແດ່ພີ່ນ້ອງ ຢູ່ຖ້າຜົວຕັ້ງວ່າ 6 ເດືອນ ໄປສົ່ງເຂົ້າຍ່າງບ້ານວັງຄູນ ໄປຮອດຕະຫຼາດເຊໂປນ ມັນກໍບໍ່ແມ່ນໃກ້ໆເດ້ພີ່ນ້ອງ. ໄປບາງເທື່ອກໍສາມຮອບ ບາງເທື່ອກໍສອງຮອບ ສ່ວນຫຼາຍກໍບໍ່ຫຼຸດສອງຮອບພີ່ນ້ອງ. ກໍເຫັນໃຈລາວຫັ້ນແຫຼະ ເພາະວ່າທຸກແລ້ວກໍຕ້ອງໄດ້ລ້ຽງລູກແດ່ ຫາໜໍ່ໄມ້ແຕ່ລະມື້ແຕ່ລະມື້. ໂອເຄພີ່ນ້ອງ ດຽວມື້ໜ້າເຮົາເຂົ້າມາ ເຮົາຊິມາຫາລາວໃໝ່. ຂໍໃຫ້ທຸກທ່ານຢູ່ດີມີແຮງ. ສຳລັບຄລິບນີ້ກໍປີຊິຂໍຕົວໄປກ່ອນພີ່ນ້ອງ ສະບາຍດີ.